ເອົາແທ້ບໍ່? ມາຢູ່ຊຽງຮາຍເກືອບ 2 ປີແລ້ວ ແຕ່ຍັງບໍ່ໄດ້ກິນອາຫານພື້ນເມືອງຂອງຊຽງຮາຍແທ້ໆ ແບບ 100% ເລີຍ. ສ່ວນຫຼາຍຈະເປັນແບບກິນແບບເປັນເມນູເສີມຈິກມາຈອກ ແຕ່ວ່າອັນນີ້ເປັນຮ້ານອາຫານຊຽງຮາຍແບບແທ້ໆເລີຍ. ເຮົາໄປເບິ່ງກັນວ່າໃນຮ້ານເປັນຈັ່ງໃດ ແລ້ວກໍລາຄາເປັນຈັ່ງໃດ ຖືກຫຼືແພງ ເຮົາໄປເບິ່ງກັນທຸກຄົນ. ຕອນນີ້ຮູ້ສຶກວ່າບັນຍາກາດໂຄດດີ ຕຶກນັ້ນເນາະ ຮ້ານເຮົາຢູ່ ໃນລະຫວ່າງທີ່ເຮົາຖ້າໝູ່ແມ່ນເຮົາຊິມາສັ່ງຊາໄຂ່ມຸກນີ້ກິນກ່ອນ. ມັນຕ້ອງແຊບແຫຼະ ເພາະວ່າຄົນໂຄດຫຼາຍແລ້ວ ເຫັນບໍ່? ຄົນໂຄດຫຼາຍ ມັນຕ້ອງແຊບແນ່ນອນ. ສະນັ້ນເຮົາຈະລອງຊິມ ເຮົາພາດບໍ່ໄດ້ເລື່ອງອີ່ຫຍັງແບບນີ້. ຮອກໄກໂດເນາະທຸກຄົນ ທັອບໜຶ່ງຂອງຮ້ານເພິ່ນເລີຍ. ລອງເບິ່ງວ່າຊິແຊບສ່ຳໃດ. ຄົນໄດ້ແລ້ວ ແຮນເມດ ເອີຍ ນີ້ເດ້ທຸກຄົນ ລອງເບິ່ງກັນວ່າຊິແຊບສ່ຳໃດ. ໄປລໍໝູ່ກ່ອນ ເພາະຕອນນີ້ໝູ່ເຮົາມາແລ້ວເນາະ. ຮອກໄກໂດ ກິນນຳ ເອົາ ກິນນຳເລີຍ. ສຽງທີ່ໜ້າຄຸ້ນເຄີຍ ບີຊີທາງໜ້າ ຮອກໄກໂດທີ່ແທ້ທຣູ ໄດ້ ບ້າລະ ບີຊີກໍບ້າລະ. ລົດຊາດຮອກໄກໂດກໍຖືວ່າຄຸ້ມທີ່ຕ້ອງລອງເນາະທຸກຄົນ. ບັດນີ້ເຮົາກັບມາທີ່ທັອບປິກກັນເນາະທຸກຄົນ ກໍຄືຮ້ານອາຫານຂອງເຮົານັ້ນເອງ. ນອກຈາກອາຫານ ຮ້ານກໍມີຂະໜົມແກ້ມນ້ຳຊາໃຫ້ນຳທຸກຄົນ. ສ່ວນເມນູຮ້ານເພິ່ນກໍຄືມີຫຼາກຫຼາຍໃຫ້ເລືອກແຮງ ເວົ້າໄດ້ເຕັມປາກເຕັມຄຳເລີຍວ່າຄົບຈົບໃນທີດຽວ. ຫຼັງຈາກເວົ້າເລື່ອງບັນຍາກາດແລ້ວ ເຮົາມາຕໍ່ກັນທີ່ລົດຊາດກັນທຸກຄົນ. ສຳລັບຂ້ອຍແມ່ນໃຫ້ 8.5 ເຕັມ 10 ແຕ່ຄັນລວມເລື່ອງລາຄາ ແລ້ວກໍຄວາມໄວເປັນ 9 ເຕັມ 10 ນະທຸກຄົນ. ຍອມຮັບໄດ້ເລີຍວ່າໃຫ້ມາຈຸກໆອີ່ຫຼີ ທີ່ເຫັນໃນໜ້າຈໍນີ້ນະ ລາຄາບໍ່ຮອດ 200 ຢວນ ຄັນຕົກຢູ່ກີບກໍບໍ່ຮອດ 600,000 ກີບ. ສຳລັບຊຽງຮາຍ ຄັນຮ້ານຢູ່ໃນເມືອງ ລາຄານີ້ຖືວ່າໜ້າຮັກແຮງ. ອັນນີ້ບໍ່ໄດ້ອວຍເດ້ທຸກຄົນ ແຕ່ວ່າປະທັບໃຈສ່ວນໂຕອີ່ຫຼີ. ສົມກັບເຂົາເຈົ້າວ່າຮ້ານອາຫານເປິນຕີເລີຍ. ແລະເມນູເດັດຂອງເພິ່ນກໍຄືຂົ້ວຕັບເດ້ທຸກຄົນ. ບອກເລີຍວ່າເດັດອີ່ຫຼີ ໂຄດແຊບ ໂຄດນຸ້ມ ແລ້ວກໍບໍ່ມີກິ່ນເລີຍ ຕົງຕົ້ນສະບັບ 100%. ໂອເຄທຸກຄົນ ສຳລັບຄລິບນີ້ແມ່ນຈົບປະມານນີ້ແຫຼະທຸກຄົນ. ສຳລັບໃຜທີ່ກຽມໂຕມາຮຽນຈີນ ຫຼືວ່າຢາກຮູ້ວ່າການໃຊ້ຊີວິດຢູ່ຈີນເປັນຈັ່ງໃດ ກົດຕິດຕາມຂ້ອຍໄວ້ ແລ້ວເຈົ້າຈະໄດ້ສິ່ງນັ້ນແນ່ນອນ.